ຄວາຍມີແຕ່ຄວາຍໂຕຕຸ້ຍໆ ພີ່ນ້ອງ. ຄວາຍເຈົ້າໝົດບໍ່ນີ້? ໂອ້ ເສດຖີບ້ານນອກເດ້ເຈົ້າເນາະ. ມັນກໍຄວາຍເພິ່ນມີແຕ່ໂຕງາມໆ ພີ່ນ້ອງ. ມາເອົານ້ຳກິນພີ່ນ້ອງ. ວິວທາງໜ້າເພິ່ນງາມພີ່ນ້ອງ. ສວຍງາມໝູ່ບ້ານນີ້. ໂອ້ ມຸມນີ້ກໍງາມເນາະພີ່ນ້ອງເນາະ ສວຍງາມໄປອີກແບບໜຶ່ງເນາະ. ເຮືອນແມ່ເຖົ້າທີ່ເຮົາຂຶ້ນໄປຢ້ຽມຢາມເພິ່ນ. ສະບາຍດີ ສະບາຍດີພີ່ນ້ອງທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວພີ່ນ້ອງ. EP ນີ້ເຮົາຢູ່ບ້ານຕານາງເນາະ ໝູ່ບ້ານກາງຫຸບເຂົາ ຍາມໜ້າໜາວເນາະ ຊ່ວງປາຍຝົນຕົ້ນໜາວພີ່ນ້ອງ. ພາຊົມບັນຍາກາດລະດູໜາວໃນໝູ່ບ້ານຊົນນະບົດເນາະພີ່ນ້ອງເນາະ ຊົມວິຖີຊີວິດ ແລະ ຄວາມເປັນຢູ່ຂອງເຂົາເຈົ້າເນາະ. ອີກມຸມໜຶ່ງຂອງໝູ່ບ້ານພີ່ນ້ອງ ໝູ່ບ້ານກາງຫຸບເຂົາ ທັງມີການຕຳເຂົ້າ ທັງມີການເຮັດຢູ່ເຮັດກິນເນາະ. ນີ້ຄືກິດຈະກຳໃນຍາມແລງໃນໝູ່ບ້ານກາງຫຸບເຂົາເນາະ. ໝູ່ບ້ານນີ້ມີຄວາມເປັນວິຖີດັ້ງເດີມຫຼາຍເນາະພີ່ນ້ອງ ແລະ ມັນເປັນໝູ່ບ້ານທີ່ສວຍງາມອີກໝູ່ບ້ານໜຶ່ງ. ບັນຍາກາດຄົນຄຶກຄື້ນເດ້ພີ່ນ້ອງເອີຍ. ຜູ້ທາງພຸ້ນກໍອາບນ້ຳພີ່ນ້ອງ ອາບນ້ຳອາບໃນ. ໂອ້ ຄວາຍເພິ່ນເນາະ ຄວາຍມີແຕ່ຄວາຍໂຕຕຸ້ຍໆ ພີ່ນ້ອງ. ຄວາຍເຈົ້າໝົດບໍ່ນີ້? ໂອ້ ເສດຖີບ້ານນອກເດ້ເຈົ້າເນາະ. ມັນກໍຄວາຍເພິ່ນມີແຕ່ໂຕງາມໆ ພີ່ນ້ອງ. ເຈົ້າດຽວເລີຍພີ່ນ້ອງ. ສວຍງາມ ສວຍງາມພີ່ນ້ອງ. ນີ້ເພິ່ນຕຳເຂົ້າພີ່ນ້ອງ. ດຽວເຮົາຊິເຂົ້າມາກ່ອນເນາະ. ໄດ້ຍິນສຽງເພິ່ນຕຳເຂົ້າ ຕຸ້ມຕ່ຳ ຕຸ້ມຕ່ຳ. ຕຳເຂົ້າເນາະພີ່ນ້ອງເນາະ. ຕຳເຂົ້າຊ່ວຍພໍ່ແມ່. ເຮືອນເຈົ້າບໍ່ນີ້ລະ? ເຮືອນເຈົ້າ. ເຮືອນເຈົ້າບໍ່? ນີ້ເຮືອນນ້ອງເພິ່ນພີ່ນ້ອງ. ເຈົ້າຊື່ໃດລະ? ນ້ອງຫຍັງ? ຮະ? ນ້ອຍ. ນ້ອງນ້ອຍ. ໂອ້ຍ ເຮືອນລາວກັນເນາະພີ່ນ້ອງ. ສູ້ຊີວິດ ຊ່ວຍງານພໍ່ແມ່ພີ່ນ້ອງ ຫຼານນ້ອຍໃນຊົນນະບົດ. ນີ້ລະເຮືອນເພິ່ນ. ຕຳເຂົ້າ ໜ້າຈະເປັນພີ່ສາວຄົນໂຕພີ່ນ້ອງ. ຊ່ວງນີ້ອາກາດໜ້າໜາວ ເພິ່ນກະຕຳເຂົ້າຍາມແລງ ຍາມບ່າຍພີ່ນ້ອງ. ມາເອົານ້ຳກິນພີ່ນ້ອງ. ມັນໄຫຼມາແຕ່ພູພຸ້ນແຫຼະພີ່ນ້ອງ ໄຫຼມາແຕ່ພູເຂົາພຸ້ນແຫຼະ. ນ້ຳລິນຈາກພູເຂົາ. ເມືອນີ້ຕົ້ມບໍ່ລະ? ກິນເລີຍ. ແຕ່ວ່າແຖວນີ້ບໍ່ມີການສີດຢາຂ້າຫຍ້າເດ້ພີ່ນ້ອງເນາະ. ກຳລັງມາຕັກນ້ຳສອງຄົນ. ໂອ້ ລາວແປງບ່ອນອັນນັ້ນ. ກະຕຸກກໍປະມານ 5 ລິດພີ່ນ້ອງ ແກນລອນ 5 ລິດ. ນ້ຳໃສດີ. ນີ້ແຫຼະພີ່ນ້ອງ ໃນຊົນນະບົດ ເພິ່ນກໍຍັງກິນນ້ຳແບບນີ້ຢູ່ນະ ອາບກາບນ້ຳຫ້ວຍພີ່ນ້ອງ ນ້ຳຫ້ວຍໄຫຼມາ. ແຕ່ລະມື້ເພິ່ນກໍມາຕັກນ້ຳນີ້ແຫຼະພີ່ນ້ອງ. ແຊບບໍ່ກິນນ້ຳນີ້? ແຊບບໍ່? ຕຳເຂົ້າແລ້ວມື້ນີ້? ຍັງ. ໂອ້ ຕຳຕອນແລງເນາະ. ເຕັມແລ້ວ. ເອົາໄມ້ຄານພຸ້ນແຫຼະ. ຂຶ້ນແລ້ວ. ໄດ້ນ້ຳແລ້ວກໍເມືອແລ້ວພີ່ນ້ອງ ຍ່າງຂຶ້ນໂນນອີກໜ້ອຍໜຶ່ງ. ນີ້ຄືພາບບັນຍາກາດເນາະ ໃນຊົນນະບົດພີ່ນ້ອງ. ອາບນ້ຳເມືອ. ເປັນໝູ່ກັນສອງຄົນເນາະ. ຖືວ່າບໍ່ໜັກສ່ຳພີ່ນ້ອງ. ຫາບຄູ່ມື້ບໍ່ນ້ອງ? ຫາບຄູ່ມື້ບໍ່ເຈົ້າ? ມາຕັກນ້ຳກິນຄູ່ມື້ບໍ່? ບັນຍາກາດເພິ່ນຫາບມາກະ ໂອ້ ພີ່ນ້ອງເອີຍ ພຸ້ນ ທາງເຂົ້າໝູ່ບ້ານເພິ່ນ ງາມພີ່ນ້ອງເອີຍ. ພຸ້ນ ວິວທາງໜ້າພຸ້ນງາມພີ່ນ້ອງ. ຫາບນ້ຳໃຊ້ນ້ຳກິນ ນ້ຳກິນພີ່ນ້ອງເອີຍ. ນ້ຳໃຊ້ນີ້ ນ້ຳບາດານເພິ່ນກໍມີຢູ່. ມາ ມາ ຊາວບ້ານເພິ່ນມາຖ້າຂົນມັນພີ່ນ້ອງ. ມາແລ້ວ. ແຖວນີ້ຄຶກຄື້ນດີເດ້ພີ່ນ້ອງ. ຈັກເພິ່ນເຮັດຫຍັງເນາະ. ຄືຄົນຫຼາຍແຖວນີ້ເນາະ. ມີກິດຈະກຳບໍ່? ມີ. ສຳບາຍດີ ສຳບາຍດີ. ພາກັນເຮັດຫຍັງເນາະ ຄືຄົນຫຼາຍແທ້? ໂອ້ ມີຄົນບໍ່ສະບາຍບໍ່? ອໍ ຈັກເພິ່ນເຮັດກັນຫຍັງພີ່ນ້ອງ ແຕ່ວ່າມາເຝົ້າພີ່ນ້ອງບໍ່ສະບາຍເພິ່ນວ່າ. ເຮືອນຫຼັງນີ້ມີຄົນປ່ວຍເນາະພີ່ນ້ອງເນາະ. ເພິ່ນກະເຮັດເຍົາແລ້ວນີ້ພີ່ນ້ອງ. ເພິ່ນເຮັດເຍົາແລ້ວ. ນີ້ນັບຖືຜີເດ້ ກໍເຮັດແບບນີ້ແຫຼະພີ່ນ້ອງ. ເວລາຄົນປ່ວຍເຂົາເຈົ້າຈະເຍົາ ເຂົາຈະເຮັດແບບນີ້ແຫຼະພີ່ນ້ອງ. ຂ້າໝູຂ້າອັນນັ້ນແຫຼະ ເຍົາ. ໝູ່ບ້ານດັ້ງເດີມພີ່ນ້ອງເນາະ ໝູ່ບ້ານດັ້ງເດີມ ໝູ່ບ້ານເກົ່າແກ່. ເພິ່ນກໍຢູ່ມາຫຼາຍປີແລ້ວພີ່ນ້ອງ. ໝູ່ບ້ານແຖວນີ້ກໍ ແຕ່ກ່ອນກໍເປັນບ່ອນລີ້ສົງຄາມແຫຼະພີ່ນ້ອງ. ບັນຍາກາດດີໝູ່ບ້ານນີ້ພີ່ນ້ອງ. ບ່າວຈ້ອຍຍັງຄິດວ່າຢາກພາທີມງານມານອນກາງເຕັນຢູ່ນີ້ ຊົມບັນຍາກາດຍາມເຊົ້າໆ ພີ່ນ້ອງ. ຖືວ່າບັນຍາກາດໝູ່ບ້ານນີ້ເປັນໝູ່ບ້ານທີ່ສວຍງາມພີ່ນ້ອງເອີຍ. ບັນຍາກາດຍາມແລງໆເນາະ ໃຜມາກໍມັກເບິ່ງໝູ່ບ້ານນີ້ ມັກມາແວ່ມາຊົມເນາະ. ບ່າວຈ້ອຍກໍພະຍາຍາມວ່າໃຫ້ຊາວບ້ານເພິ່ນພະຍາຍາມອະນຸລັກ ຫຼືວ່າເກັບຂະຍົງຂະຫຍະເນາະ ໃຫ້ມັນສະອາດວ່າຊັ້ນຊະພີ່ນ້ອງ. ແຕ່ວ່າມື້ນີ້ແດດບໍ່ມີ ພາບມັນເລີຍມືດ. ສວຍງາມໝູ່ບ້ານນີ້ພີ່ນ້ອງ ບັນຍາກາດຍາມແລງໆ. ໂອ້ ງາມເນາະ ມຸມນີ້ສວຍງາມພີ່ນ້ອງ. ແຜນກ້ອງມາຕົວນີ້ກໍນີ້ແຫຼະພີ່ນ້ອງ. ອັນນີ້ຄວາຍເພິ່ນເຂົ້າແລງແລ້ວ ເຂົ້າແລງແຕ່ເວັນໆເນາະ ກິນອີ່ມແລ້ວ ຫຍ້າບໍ່ອຶດພີ່ນ້ອງເນາະ. ຫຍ້າຫຼາຍເດ້ເຂດນີ້ ຫຍ້າຫຼາຍ ປ່າຫຼາຍ. ສວຍງາມ ສວຍງາມ. FC ຫຼາຍທ່ານກໍຢາກມາເຫັນບ່ອນນີ້ພີ່ນ້ອງ. ຊ່ວງນີ້ແມ່ນຊາວບ້ານເພິ່ນຮູດເຂົ້າ ຫຼືວ່າເກັບກ່ຽວເຂົ້າໄຮ່ແລ້ວໝົດແລ້ວພີ່ນ້ອງ. ຈະເຫັນເພິ່ນຢູ່ບ້ານ ຢູ່ເຮືອນຢູ່ຊານເດ້. ພັກຜ່ອນປະມານ 1 ເຖິງ 2 ສັບດາ ເພິ່ນກໍເລີ່ມເຂົ້າສູ່ໜ້າວຽກຄືເກົ່າເນາະ. ເຮືອນລາວກໍຢູ່ໃກ້ແມ່ນ້ຳຄັກເລີຍພີ່ນ້ອງ ນີ້ເຮືອນລາວ. ໂອ້ ເປັນຕາຂຶ້ນມາເຮືອນແມ່ເຖົ້າເພິ່ນກ່ອນພີ່ນ້ອງ ໃສ່ໂຊລາເຊວ. ຂໍຂຶ້ນມາຢ້ຽມຢາມເບິ່ງກ່ອນ ຂໍຂຶ້ນມາເຮືອນແມ່ເຖົ້າເພິ່ນ ເປັນບັນຍາກາດ ໂອ້ ຄັກຫຼາຍພີ່ນ້ອງເອີຍ. ໂອ້ ຈິບກາແຟຍາມເຊົ້າເດ້ເນາະ. ເຮັດຫຍັງແມ່ເຖົ້າ? ນີ້ ກູຊິຖົວກະດອກແມ່ລະກ່ອນເດີ. ໂອ້ໂຫ ຖົວກະດອກ ລູກຮວກ ອະດອກກັບລູກຮວກເນາະ. ເອີ ອາລົງເພດເຈີລົງ ໂຕ ໂຕປີເບິ່ນ ໂຕແຕ່ຍິງດົງປີແອລອງບັງນາກະຕະອ່ອນກ່ອນເດີ. ອັນນີ້ແນວກິນແລງບໍ່ນີ້? ເອີ ບັດນີ້ ຜັກນີ້ ລວກຜັກນີ້ແຫຼະ ເພິ່ນຊິລວກຜັກສົດໆ. ຢູ່ກັນຈັກຄົນ? ກະອອງຄຸມານຳກ່ອນ ຄືກະກັດເກມ. ຜູ້ນັ້ນເດ້ ທາງຫຼັງເດ້ຊະ? ອັນໃດ? ອາເຍົາຕັງວີແນ່ນກັນເລີຍ. ເອີ ແມ່ເຖົ້າຢູ່ຜູ້ດຽວເພິ່ນວ່າ. ເອີ ຢູ່ຜູ້ດຽວບໍ່ເຈົ້ານະ? ເອີ ອັນມື້ນີ້ຄຸກັບກ່ອນຄຸ ກະຢາກເດ້ ກະຢາກຄຸຈະຂໍໃຈ. ອໍ ເພິ່ນຢູ່ ແຕ່ກ່ອນຄຸມັນຈະດັງເທົ່າ ແມ່ໝ້າຍເພິ່ນວ່າ ກ່ອນຄຸ ເພິ່ນວ່າເປັນແມ່ໝ້າຍຢູ່ຜູ້ດຽວພີ່ນ້ອງ. ເອີ ຢູ່ຜູ້ດຽວເນາະ. ພຸ້ນເຮືອນເພິ່ນກໍທາງພຸ້ນກໍພີ່ນ້ອງ ຜຸພັງໝົດເລີຍເນາະ. ຢູ່ຜູ້ດຽວເປັນແມ່ໝ້າຍ ຢູ່ໄດ້ລູກຜູ້ໜຶ່ງເນາະ. ມານຳເບິ່ງຢາກນຳເອົາ. ຕອນນີ້ລູກຊາຍບໍ່ຢູ່ນຳເຈົ້ານະ? ເອີ ເບິ່ງກັດ. ຍັງມີລູກນ້ອຍຜູ້ໜຶ່ງຢູ່ ຜູ້ເອື້ອຍນະໄປຢູ່ນຳຜົວແລ້ວ. ເຮົາດານໃນດາວໄອ້ຄືກ່ອນເດີຈ້າ. ເພິ່ນວ່າ ຣຽບຕະໄຊ ເພິ່ນວ່າໄດ້ກິນ ໄດ້ເຂົ້າກິນໜ້ອຍດຽວປີນີ້ເນາະ. ເອີ ດາວໄອ້ຄືໄປບ່າວ. ໂດຍ ໄດ້ສາມສອບປີນີ້ເພິ່ນວ່າ ເຮັດໄຮ່. ໂອ້ ມຸມນີ້ກໍງາມເນາະພີ່ນ້ອງເນາະ. ສວຍງາມໄປອີກແບບໜຶ່ງເນາະ. ເຮືອນແມ່ເຖົ້າທີ່ເຮົາຂຶ້ນໄປຢ້ຽມຢາມເພິ່ນ ອັນນີ້ກໍຜິງໄຟຢູ່ເນາະ. ບັນຍາກາດມັນໜາວໆແດ່ ພີ່ນ້ອງເອີຍ. ນີ້ແຫຼະພາບວິຖີຊົນນະບົດເນາະ ກັບໝູ່ບ້ານດັ້ງເດີມ ໝູ່ບ້ານກາງຫຸບເຂົາ ໝູ່ບ້ານໂບລານເນາະພີ່ນ້ອງເນາະ. ທາງທີມງານເຮົາກໍມາແວ່ ມີໂອກາດກໍມາແວ່ເກັບພາບບັນຍາກາດ. ຈະສວຍງາມແຕ່ຊ່ວງລະດູຝົນນີ້ແຫຼະພີ່ນ້ອງ ໜ້າໜາວກັບລະດູຝົນ. ພໍຕົກໜ້າແລ້ງກໍຈະບໍ່ງາມປານໃດລະເນາະ ໝູ່ບ້ານ ໝູ່ບ້ານດັ້ງເດີມ ໝູ່ບ້ານເກົ່າແກ່ພີ່ນ້ອງ. ບໍ່ມີໄຟຟ້າເດ້ ມີສາຍໄຟຢູ່ ແຕ່ວ່າຍັງທັນໄດ້ລົງໝໍ້ແບ່ງເນາະ. ຊາວບ້ານຍັງບໍ່ໄດ້ຊົມໃຊ້ໄຟຟ້າ. ແມ່ເຖົ້າເພິ່ນກະກຳລັງຝາຟືນຢູ່ພີ່ນ້ອງ. ບັນຍາກາດຍາມແລງໆ ພີ່ນ້ອງ ເພິ່ນກະມານັ່ງຜິງໄຟ. ນັ່ງພີ້ ຍາມແລງມື້ນີ້ເພິ່ນອາບນ້ຳຢູ່ພີ້ເລີຍເດ້ພີ່ນ້ອງເອີຍ. ບ່ອນເພິ່ນອາບນ້ຳເນາະ. ທາງແມ່ເຖົ້າເພິ່ນກໍນັ່ງຜິງໄຟເນາະ. ບັນຍາກາດທາງນີ້ກໍ ໂອ້ ສວຍງາມຢູ່ພີ່ນ້ອງ. ພາກັນມາອາບນ້ຳອາບໃນຢູ່ບ່ອນນີ້ເລີຍພີ່ນ້ອງ. ອາບແບບງ່າຍໆເລີຍເດ້ພີ່ນ້ອງເອີຍ. ເພິ່ນບໍ່ໄດ້ອາບໄກເດ້. ຢູ່ເທິງກໍມີບ່ອນອາບພີ່ນ້ອງ ແຕ່ວ່າເພິ່ນອາບຢູ່ພີ້. ເຄີຍອາບຢູ່ບ່ອນນີ້ເດ້. ລົດໃຫຍ່ນະ ເພິ່ນມາຖ້າແກ່ມັນສຳປະຫຼັງພີ່ນ້ອງ. ລົດຮັບຈ້າງມາແກ່ມັນສຳປະຫຼັງ ເຂົາເຈົ້າມາຈອດໄວ້ຢູ່ນີ້. ພາບໂດຍລວມໃນໝູ່ບ້ານກາງຫຸບເຂົາ ໂອ້ ສວຍງາມເນາະພີ່ນ້ອງເນາະ. ສວຍງາມຄັກ ສວຍງາມຄັກ. ນີ້ແຫຼະພີ່ນ້ອງ ບັນຍາກາດໂດຍລວມຂອງໝູ່ບ້ານນີ້ເນາະ. ກໍຍັງງາມ ມາເມື່ອໃດກໍຍັງງາມຄືເກົ່າ ແລ້ວກໍມີພາບວິຖີຊີວິດຄວາມເປັນຊົນນະບົດເນາະ ແບບດິບໆ ວ່າຊັ້ນຊະເນາະ ພີ່ນ້ອງເນາະ. ຖືວ່າເຮົາຄັກ ເຮົາກໍມັກໝູ່ບ້ານນີ້ ມາແຕ່ລະເທື່ອກໍ ໂອເຄ ພີ່ນ້ອງເນາະ ຄລິບວິດີໂອນີ້ເຮົາຂໍຈົບໄວ້ສ່ຳນີ້ກ່ອນ ຕິດຕາມ EP ໜ້າເດີ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ.